ຮົາກໍບໍ່ໄດ້ສັງເກດເບິ່ງເນາະ ກະຊິວ່າ ເບິ່ງເດີ ມັນເປັນ ຈັ່ງວ່າບໍ່ເຫັນ ເດ້ ຈະບໍ່ຢູ່ ບ່າວລາວ ວ່ານອນຢູ່ເທິງ ອັນຈັ່ງໃດຊ່າງ ເລື່ອງຊ່າງເພິ່ນໄດ້ບໍ່? ຍັງບໍ່ທັນໄດ້ຕົກລົງ. ໂອ້ ຊ່າງກໍບໍ່ທັນໄດ້ຕົກລົງ ທາງນີ້ກໍບໍ່ທັນໄດ້ຕົກລົງ. ໂອ້ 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 ຕ້ອງ ຫຼາຍບ່ອນ ຕ້ອງຖາມຜູ້ໃຫຍ່ເພິ່ນອີກນະ. ອໍ ເຮົາສອບຖາມລາຄາແລ້ວກໍຖາມຜູ້ໃຫຍ່ເພິ່ນ ວ່າໂອເຄບໍ່? ໂອເຄບໍ່ ລາຄານີ້ ໂດຍ ລາຄານີ້ເນາະ. ໂດຍ ໂດຍ ຖືກແລ້ວ ແລະຊ່າງນີ້ເປັນແນວໃດ ຈາກທີ່ເບິ່ງໃນຄລິບ ໂດຍ ຄົນໃດແບບຄື ຄົນໃດບໍ່ຄືນະ. ໂດຍ ເອົາ ເພິ່ນກໍເບິ່ງຄືກັນ ຜູ້ໃຫຍ່ກໍດີ ເນາະ ເພິ່ນກໍເບິ່ງຫຼາຍລອບຫຼາຍຄລິບແລ້ວ ເພື່ອຄວາມໝັ້ນໃຈ. ແຕ່ລາຄາກໍ ໂອ້ ໜັກນະ ບ້ານດົງ ສູງເຕີບເດ້ເນາະ. ຂະໜາດວ່າຍົກເສົາໃສ່ໄມ້ອີ່ຫຍັງເລີຍ ເຂົາຍັງເອີ້ນສູງຢູ່ເດ້. ໂອ້ ເພາະວ່າລູກນ້ອງເພິ່ນກໍຫຼາຍພໍສົມຄວນ ຫ້າຄົນພຸ້ນແຫຼະ. ຫຼາຍບໍ່? ແມ່ນ. ກໍຊິຍ້ອນອັນນີ້ຕິ ເພິ່ນຈັ່ງແພງເນາະ. ແມ່ນໆ. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ. ເປີດພາບຂຶ້ນມາຢູ່ເຮືອນເອື້ອຍແດງ ພໍ່ແມ່ພີ່ນ້ອງ ຫຼັງຈາກທີ່ບຸກຢູ່ເຮືອນເອື້ອຍນວນເບິດມື້ ຈົນຮອດບ່າຍ 2 ເຄິ່ງ ພໍ່ແມ່ພີ່ນ້ອງ ກໍໄດ້ແລ້ວສອງຫ້ອງ. ບ່າວນົງກໍຕໍ່ພີ້ມາເບິ່ງເພິ່ນນີ້ແຫຼະ ຄືໄດ້ຍິນຂ່າວວ່າມີຊ່າງໃໝ່ຊິມາເຮັດ ພໍ່ແມ່ພີ່ນ້ອງ ກໍເລີຍມາຖາມຂ່າວຄາວວ່າແມ່ນຄວາມຈິງບໍ່. ປາໂຕ ຖືວ່າຕັ້ງເສົາລຽບຮ້ອຍ ພໍ່ແມ່ພີ່ນ້ອງ ກໍຫຼາຍຄົນຄອມເມັນບອກຢູ່ວ່າ ພວກຈົວຄື ຫ່າງເທົ່ານັ້ນ ຍາວເທົ່ານັ້ນ ສູງເທົ່ານີ້ ກໍມີຜູ້ໜຶ່ງເພິ່ນໃຫ້ຂໍ້ມູນຄັກວ່າພີ່ນ້ອງເນາະ. ບ່າວນົງກໍບໍ່ໄດ້ຈື່ຊື່ເພິ່ນ ຂໍໂທດຂໍອະໄພຫຼາຍໆ ເພິ່ນໃຫ້ຂໍ້ມູນຄັກອີ່ຫຼີ. ເພິ່ນຄືຊິເປັນຊ່າງນີ້ແຫຼະ ເຫັນເພິ່ນຄອມເມັນໃນຊ່ອງບ່າວນົງ. ໂອ້ ເພິ່ນໃຫ້ຂໍ້ມູນຄັກ ຄວາມສູງ ຄວາມຫ່າງ ຄວາມກວ້າງ ຄວາມຖີ່ ເພິ່ນໄລ່ໃຫ້ສຸດຍອດອີ່ຫຼີ ພໍ່ແມ່ພີ່ນ້ອງເນາະ. ໂຕ ແຕ່ວ່າບໍ່ເຫັນຊ່າງມາເຮັດນຳມື້ນີ້ ເພິ່ນຄືຊິເລີກ ຫຼືເລີ່ມມື້ອື່ນບໍ່ ບໍ່ແນ່ໃຈຄືກັນ. ບໍ່ແນ່ໃຈຄືກັນ ພໍ່ແມ່ພີ່ນ້ອງ ອາດຈະເລີ່ມມື້ອື່ນ ຫຼືຈັ່ງໃດກໍບໍ່ຮູ້ເນາະ. ແຕ່ວ່າຊ່າງເພິ່ນກະໄດ້ຍິນຂ່າວວ່າໝັ້ນໃຈເຮັດໄດ້ 100 ເປີເຊັນ ເພິ່ນວ່າ. ເຈົ້າທຳອະໄລຢູ່? ສະບາຍດີເດີ ເບິດສູ່ຄູ່ສູ່ຄົນ. ສະບາຍດີ. ໂດຍ ຂ້າລູກນ້ອຍ. ສະບາຍດີ ຕັງອັນນາງແດງນີ້ນະ. ເຈົ້າກໍນັ່ງໂລດ ຊິເປັນຫຍັງ. ສະບາຍດີ ຕັງອັນນາງແດງນີ້ນະ. ເປັນຈັ່ງໃດ? ຢູ່ດີມີແຮງ. ເບິ່ງ ດຽວເບິ່ງສະພາບກໍໄດ້ ຂ້ອຍຫາກໍ ຢູ່ດີມີແຮງເຈົ້າ ຕະເລີດຕະຕະກອງອັນກໍ ເອົ້າ ເປັນຫຍັງ? ກໍຂໍນັ່ງເຈົ້າລະໃນນີ້ລູກ ຕະຕະກອງອັນນະ ຂໍ ຂໍອູ ໄທອີນີ້ເດີ ບໍ່ໄດ້ເຫັນຫາເປັນເທົ່າສະມຸນເປັນ ຕອນນັ້ນບໍ່ໄດ້ໃສ່ ເປີດໃຫ້ເບິ່ງແດ່. ອໍ ຂໍອະນຸຍາດເດີ. ໂດຍ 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 ເຮົາກໍບໍ່ໄດ້ສັງເກດເບິ່ງເນາະ ກະຊິວ່າ ເບິ່ງເດີ ມັນເປັນ ເດ້ ບ່າວລາວເພິ່ນ ເພິ່ນຊິເມືອແລ້ວບໍ່ນະ ບ່າວລາວເພິ່ນ ເພິ່ນມາແລ້ວບໍ່ມື້ນີ້? ບໍ່ ບໍ່ ອັນເດ້ມາແລ້ວ ນະ ໃຫ້ລາວເພິ່ນມາພໍດີ ໄປພີ່ນ້ອງ ໃຫ້ລາວເບິ່ງ ເອົາປົດໝວກກັນ. ອ້າຍລາວເພິ່ນກໍຮູ້ຢູ່ ອາຈານລາວເພິ່ນຮູ້ຢູ່ວ່າເປັນຕຸ່ມ ເພາະຂ້ອຍເຫັນໃນຊ່ອງອາຈານລາວນັ້ນແຫຼະວ່າເຈົ້າມີເປັນຕຸ່ມໆໃນນີ້ ຂ້ອຍກໍເລີຍ ຮະ ຕຸ່ມອີ່ຫຍັງ? ຄິດວ່າເຈົ້າເປັນຫຍັງ ຄິດວ່າ ເອີຍ ວ່າ ມັນແບບ ບໍ່ທັນໄດ້ໃຫຍ່ ພາສາບ້ານເຮົາວ່າອີ່ຫຍັງແຫຼະ? ຂໍກິນເລືອດ ຂໍກິນເລືອດ. ໂອ້ ຂໍກິນເລືອດ ດີບໍ່? ມີຜູ້ເຄີຍເປັນບໍ່ແບບນີ້? ມັນມີຢາ ຢ້ານວ່າຜູ້ມີຍຸກມີຢາ ຢ້ານວ່າເພດເຂົາຮູ້ຈັກມີຍຸກມີຢາ ຍັງທັນໄດ້ໃຫຍ່ ເນາະ ໄປຮັກສາຕອນຍັງບໍ່ທັນໃຫຍ່ ຖ້າມັນໃຫຍ່ຈະເຮົາບໍ່ແພ້. ໂດຍ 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 ໂດຍ. ໄດ້ຍິນຂ່າວວ່າເພິ່ນປ່ຽນຊ່າງແລ້ວບໍ່? ແມ່ນບໍ່? ຊ່າງມາແຕ່ທາງໃດ? ແມ່ນຊ່າງເຮັດເຮືອນໄອ້ນວນນະບໍ່? ພໍດີອັນນັ້ນ ເຫັນເພິ່ນອັນນັ້ນ ເນາະ ເພິ່ນເຮັດປ່ຽນຊ່າງ ຊ່າງນີ້ເພິ່ນຄືຊິເຮັດໄດ້ເນາະ ບັດນີ້ເນາະ ຄືຊິບໍ່ໄດ້ປ່ຽນອີກເດ້ບັດນີ້ເນາະ. ຄັນປ່ຽນບັດນີ້ບໍ່ມີເຮືອນຢູ່ເດີ. ຄືຊິບໍ່ປ່ຽນດອກຕິບັດນີ້. ອັນຈັກຊ່າງລະ ສອງ ສາມ ຊຸດທີສາມນີ້ບໍ່? ເພື່ອຊິແລ້ວ. ໂອ້ ຕະ ນະ ແຕ່ມື້ໃດເພິ່ນລົງມືເຮັດ ມື້ໃດ? ມື້ນີ້ເພິ່ນບໍ່ໄດ້ມາ. ເອົາ ເນາະ ເອື້ອຍເພິ່ນກະເປັນ ເອີ້ນວ່າຫຍັງເກາະ ຂໍກິນເດືອນ ແມ່ນບໍ່? ຂໍກິນເດືອນເນາະ. ບ່າວນົງກໍບໍ່ເຄີຍເຫັນຈັກເທື່ອດອກ ແຕ່ວ່າກໍເຫັນຜູ້ເຖົ້າຜູ້ແກ່ເພິ່ນເປັນແບບໃຫຍ່ໆໃນຄໍນີ້ ກໍບໍ່ຮູ້ວ່າເປັນຄືກັນ ກໍບໍ່ຮູ້ຄືກັນນະ. ສ່ວນຫຼາຍເຫັນຜູ້ເຖົ້າດອກວ່າ ຄັນເປັນໄວລຸ້ນນີ້ບໍ່ຄ່ອຍເຫັນ. ບໍ່ຮູ້ວ່າພໍ່ແມ່ພີ່ນ້ອງຮູ້ວິທີບໍ່ ຫຼືມີຢາດີຮັກສາບໍ່ ກະຊ່ອຍແນະນຳເພິ່ນ ຊ່ອຍບອກເພິ່ນເນາະ. ກະບ່າວນົງກໍບໍ່ເຄີຍເຫັນຈັກເທື່ອ. ມື້ນີ້ເພິ່ນກໍມານັ່ງຢູ່ທາງນອກ ຄືຊິຖ້າແດດ ແລະແດດບໍ່ມາຈັກເທື່ອ. 2 ໂມງເຄິ່ງເວີຍພີ່ນ້ອງ ແດດບໍ່ອອກ ຕັ້ງແຕ່ເຊົ້າແດດບໍ່ຄ່ອຍແຮງເນາະມື້ນີ້. ທັງລົມແດ່ ຄືຝົນຊິຕົກນຳ ພີ່ນ້ອງ ຄຶ້ມ. ບ່າວນົງກໍເລັ່ງລີບເທພື້ນເພິ່ນ ຢ້ານຝົນຫ້ຳປູນແດ່ ມື້ອື່ນໃຫ້ມັນແລ້ວກ່ອນ ໃຫ້ພີ່ນ້ອງເນາະ. ໂອ້ຍ ແຕ່ວ່າບ່າວນົງກໍບໍ່ເຄີຍເຫັນຈັກເທື່ອ ເປັນຄອບ ເພິ່ນເນາະ ບໍ່ແມ່ນອັນນັ້ນດອກຕິ. ຄັນໄປກວດຕອນຍັງບໍ່ທັນໃຫຍ່ກໍຄືຊິໄດ້ຢູ່ນະ ແຕ່ວ່ານີ້ ແຕ່ເບິ່ງກໍຍັງບໍ່ທັນໃຫຍ່ດອກ ເພາະວ່າຫຼາຍ ຕັ້ງແຕ່ຂຶ້ນຕາໄຟເຮືອນກໍຄືຊິເຂົ້າເດືອນກວ່າແລ້ວເນາະ ກໍບໍ່ໄດ້ສັງເກດ. ມັນບໍ່ໄດ້ເຈັບບໍ່? ບໍ່. ໂອ້ ບໍ່ຮູ້ສຶກເຈັບ. ຍາມເຮົາບີບນີ້ເດຊະ? ອໍ ຄັນວ່າບີບນີ້ເຈັບ ເຈັບ ເຈັບແບບຜິດປົກກະຕິຫວາ? ອໍ ເຈັບແບບບີບໃຫ້ຄ່ອຍໆນີ້ກໍຮູ້ສຶກເຈັບແຮງແລ້ວບໍ່? ນະ ຈັ່ງຊີ້ກໍເປັນເລີຍນະ. ເອົ້າ ຈັ່ງໃດກໍຂໍໃຫ້ຜ່ານພົ້ນໄປດ້ວຍດີ. ຢ່າງໜ້ອຍກໍຫາມີຜູ້ຫຼັກຜູ້ໃຫຍ່ເພິ່ນດີຕົນສົງສານ ກໍຊິໄດ້ຊ່ອຍເພິ່ນໄວ້ພີ່ນ້ອງເນາະ. ບໍ່ວ່າຈະທ່ານອາຈານລາວເພິ່ນ ພີ່ນ້ອງ ບ່າວລາວພາເພີນ ມື້ນີ້ເພິ່ນກໍມາພໍດີ ເພິ່ນຄືຊິມາແຕ່ວຽກທີ່ພຸ້ນ ເຮືອນເອື້ອຍພອນເນາະ ພີ່ນ້ອງ. ເອົ້າ ມື້ນີ້ກະຊິພຽງເທົ່ານີ້ກ່ອນ. ຂອບມົກຂອບໃຈ ມາແວ່ ຫຼັງຈາກທີ່ໄປເຮັດວຽກມາກໍມາແວ່ກ່ອນຊິມາເຮືອນ ພໍໃຫ້ໄດ້ຈັກຄລິບສອງຄລິບໃຫ້ພີ່ນ້ອງ. ຂອບມົກຂອບໃຈເດີ ຂໍໃຫ້ຫາຍໄວໆ ໂລຄາພະຍາດ. ເອົາ ຂອບໃຈຫຼາຍໆ. ປາດໂທ້ ອ້າຍເພິ່ນກະກັບເອື້ອຍເພິ່ນກໍພໍດີ ຄືຊິມາແຕ່ວຽກແຫຼະເພິ່ນ ມາແຕ່ວຽກ ເພິ່ນກໍມາແວ່ເອື້ອຍແດງ ໃຫ້ພີ່ນ້ອງ. ສະບາຍດີເອື້ອຍ ສະບາຍດີອ້າຍ. ສະບາຍດີບ່າວນົງ ສະບາຍດີ. ໂດຍ ສະບາຍດີ. ມາແຕ່ເຫິງແລ້ວບໍ່? ຫາກໍມາເມື່ອກີ້ນີ້ ແຕ່ວ່າມາເຮືອນເອື້ອຍນວນເພິ່ນຕັ້ງແຕ່ເຊົ້າ ຈົນປານນີ້ແຫຼະຊິໄດ້ເມືອ. ມາເຮັດຫຍັງກ່ອນຢູ່ໃນຫັ້ນຕອນນີ້? ເຮົາຫັ້ນເທພື້ນໃຫ້ເພິ່ນ ເທພື້ນ. ມາຫາມງານເທພື້ນແລ້ວບໍ່ດຽວນີ້ນະ? ເພິ່ນ ແທ້ ຈັ່ງວ່າແຫຼະ ສ້າງເອງຫຼືບໍ່ ຫຼືວ່າແນວໃດ? ເປັນທັງຢູທູບ ເປັນທັງຊ່າງ. ໂອ້ ເບິ່ງນີ້ ເສື້ອຜ້ານີ້ປ່ຽນເບິດ. ຮະ? ດີແລ້ວ ມີລາຍໄດ້. ຈັ່ງວ່າແຫຼະ ໄດ້ຄ່ານ້ຳມົກນ້ຳມັນກໍພໍແລ້ວ. ຍັງບໍ່ແລ້ວ ຮະ? ຄືບໍ່ເຫັນເທແລ້ວ? ຍັງບໍ່ແລ້ວ. ເພິ່ນວ່າເທແລ້ວສອງຄົນ ກັບອ້າຍເພິ່ນຜູ້ໜຶ່ງ ເອື້ອຍເພິ່ນແດ່. ເພິ່ນວ່າເທແລ້ວຈັ່ງເຮັດຄົວຫັ້ນນະ ຈັ່ງຕອກໄມ້ສີ່ແປດ. ໂດຍ. ຄົວເປັນກະເທີບອອກມານີ້ບໍ່? ບໍ່ໄດ້ ເຮັດຕາລາງເຮືອນເລີຍ. ເຮັດໃສ່ຕາລາງເຮືອນເລີຍ. ບາງຄົນ ຄົນໃນບ້ານກໍແນະນຳໃຫ້ ເທີບອອກມາ ພໍໄດ້ບໍ່ໃຫ້ຄວັນມັນອັນນີ້. ໄປເຮັດໃນຕະຫຼາດມັນຄວັນ ກະຄວັນແດ່. ແມ່ນ ຕ້ອງກໍ່ປູນທີ່ນັ້ນນະ. ກໍ່ຫຍັງກະຕາມ ແຕ່ວ່າເຮັດໃນຕະຫຼາດມັນດຳດີກວ່າໃນເຮືອນນະເຮັດ. ແມ່ນ. ຍັງບໍ່ໄດ້ດັງໃສ່ມັນເອົາ ຈັກແລ້ວເຈົ້າຊິບໍ່ເສຍດາຍເຮືອນ. ຄວັນມັນກະປ່ອງນ້ອຍໆ ກະຊິຫຼອດໄປເບິດແຫຼະ. ມັນຫຼຸດຄວັນຢູ່ເທິງໆ. ເພິ່ນວ່າຊິເອົາຫຍັງເກາະ ສັງກະສີ. ແມ່ນ. ມີແຕ່ສັງກະສີແລ້ວຊິປົກປິດໄດ້. ສັງກະສີປິດນະ. ໂດຍ. ເຮັດເປັນທໍ່ມັນອອກທາງນອກພຸ້ນ. ທໍ່ລະບາຍອາກາດ. ເຮັດຂ້າງນອກນະດີທີ່ສຸດ. ກະແມ່ນຢູ່ ຄັນເຮັດທາງນອກ ເຮັດທາງນອກດີທີ່ສຸດ. ເຮັດຫ້ອງໜຶ່ງເນາະ ກະຊິເພີ່ມສອງເສົາອີກແຫຼະ ສັງກະສີອີກ. ວ່າເຮັດຫຍັງກະຂຶ້ນຢູ່ກັບຜູ້ໃຫຍ່ເພິ່ນເລີຍ. ໂດຍ. ສ້າງມາແນວໃດກະເຮັດ ແຕ່ເຂົາວ່າຜູ້ໃຫຍ່ຄືຊິບໍ່ມັກ ມັນຄວັນເພິ່ນໃຫ້ເສຍດາຍເຮືອນ ມັນດຳ. ຈັ່ງວ່າແຫຼະ ເພິ່ນກະ ຜູ້ໃຫຍ່ກໍຍັງບໍ່ຢາກໃຫ້ດັງໄຟໃສ່ຕະຫຼາດເຮືອນ ຢ້ານມັນດຳ. ອັນນີ້ກະ ເອົ້າ ຈັ່ງວ່າກັນເພິ່ນໄດ໋ ເທແລ້ວ ບາງເທື່ອເພິ່ນອາດຈະປ່ຽນແປງ ປ່ຽນຢາກະໄດ້ ບໍ່ແນ່ໃຈ. ຢາເຮັດບໍ່? ຮະ? ເຮັດບໍ່ ຫຼືວ່າແນວໃດ? ຢາ ບໍ່ແລະ ເຮັດຄືເກົ່າເຮົາກະ ບາງເທື່ອເພິ່ນອາດ ແຕ່ວ່າເທພື້ນຕະລ່າງເບິດເນາະ. ໂດຍ. ແລ້ວຊິໄປເຮັດເຮືອນໃຜ ເຮັດຕະລ່າງບັດນີ້. ໂດຍ. ແມ່ນ ໂດຍ. ເພິ່ນກະຊິເອົາຫຍັງຕາຂ່າຍອ້ອມເຮືອນໄວ້ພ້ອມ ບໍ່ໃຫ້ເປັດໄກ່ເຂົ້າໄປໄດ້. ກະດີແຫຼະ ມັນ ກະ ຖ້າແບບນັ້ນມັນກະຊິບໍ່ ຄັນບໍ່ກໍ່ຕະລ່າງ ມັນບໍ່ຂຶ້ນດອກເທິງນະ. ໂອ້ ບໍ່ຂຶ້ນ ເອີ ລົມມັນຊິພັດໄປເລີຍ ມັນໄປທົ່ວທີ່. ອໍ ຕະລ່າງຄືວ່າກໍ່ຂຶ້ນ ເອົາປູນກໍ່ຂຶ້ນ. ໂອ້ ບໍ່ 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 ຂຶ້ນເທິງເຮືອນຢ່າງດຽວ. ໂດຍ ເພິ່ນຊິອັນນັ້ນເລີຍ ມີແຕ່ເພິ່ນອາດ ໂດຍ ບໍ່ຂຶ້ນ ບໍ່ຂຶ້ນດອກເນາະ. ເອົາ ມັນກະຕ້ອງມີກໍ່ນຳແຫຼະ ຈັກຂ້າງຈັກມຸມ ຄັນຊັ້ນມັນເວລາຝົນຕົກຝົນສາ ມັນກະຊິປຽກຄືເກົ່າຫັ້ນແຫຼະ. ຄິດວ່າໜ້າຈະກໍ່ທີ່ທາງນີ້ແຫຼະ. ບໍ່ເປັນຫຍັງດອກ ຄິດວ່າອ້ອມເບິດນະ ຄິດວ່າກໍ່ຕະລ່າງເບິດນະ ກໍ່ຕະລ່າງເບິດວັດ. ໂດຍ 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 ໂດຍ. ບໍ່ເປັນຫຍັງດອກ. ອ້າວ ໄປພີ່ນ້ອງ ອ້າວ ຄືເກົ່າ. ເປັນແນວໃດ? ເປັນຄືເກົ່າແລ້ວ ບ່າວລາວບອກເປັນຄືເກົ່າ. ເປັນຈັ່ງ ຄວັນ ຄືວ່າແຫຼະ ເຮືອນມັນສູງຢູ່ເນາະ ມັນບໍ່ຂຶ້ນໄປດອກ. ໂດຍ ກະຄິດວ່າ ບໍ່ເຂົ້ານະ ມັນໂລ່ງເດ້ ເຮົາບໍ່ໄດ້ແອ້ມເບິດ. ຖ້າບໍ່ແອ້ມເບິດນີ້ບໍ່ຂຶ້ນ ຂຶ້ນບໍ່ເຖິງດອກ. ບໍ່ຂຶ້ນ ເຊື່ອໂລດ. ຈັກແລະ ຍາມບໍ່ ແບບບໍ່ມີລົມອີ່ຫຼີລາວກະ ຫ້ວຍ. ໂອ້ຍ ຂຶ້ນຍາກ ເຮືອນລາວກະສູງອີກບາດ. ໂດຍ ສູງເຕີບຢູ່. ສູງແຫຼະ. ເທພື້ນປູກະໂລແລ້ວເຮັດຮົ້ວໃສ່ບາດນີ້. ບໍ່ໄດ້ຮອດປູກະໂລດອກ. ໂອ້ ປູອັນເທຊື່ໆ ເທປູນຂັດໃຫ້ມັນນັ້ນ ຂັດມັນ ຂັດອັນນີ້ຊື່ໆ ບໍ່ໃຫ້ມັນເປື້ອນ. ອ້າຍມາແຕ່ທາງໃດບາດນີ້? ເມືອແລ້ວບາດນີ້ ມາແຕ່ ໂອ້ ບ້ານທຳພະ ໂຄກມາຫາບ້ານ ເອື້ອຍລອຍບໍ່? ແມ່ນ. ອອກແຕ່ນີ້ກະຊິເມືອບາດນີ້ 3 ໂມງ 3 ໂມງ ຊິ 3 ໂມງແລ້ວນີ້. ເອົ້າ 3 ໂມງກະເມືອແລ້ວ. ໂດຍ 2 ໂມງ 40 ແລ້ວ. ຜົວບໍ່ຢູ່ບໍ່ນີ້? ຈັ່ງວ່າບໍ່ເຫັນ ໜ້າຈະບໍ່ຢູ່. ເອີ ວ່ານອນຢູ່ເທິງ. ອັນຈັ່ງໃດຊ່າງ ເລື່ອງຊ່າງເພິ່ນໄດ້ບໍ່? ຍັງບໍ່ທັນໄດ້ຕົກລົງ. ໂອ້ ຊ່າງກະບໍ່ທັນໄດ້ຕົກລົງ ທາງນີ້ກະບໍ່ທັນໄດ້ຕົກລົງ. ໂອ້ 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 ຫຼາຍບ່ອນ ຕ້ອງຖາມຜູ້ໃຫຍ່ເພິ່ນອີກນະ. ອໍ ເຮົາສອບຖາມລາຄາແລ້ວກະຖາມຜູ້ໃຫຍ່ເພິ່ນ ວ່າໂອເຄບໍ່? ໂອເຄບໍ່ ລາຄານີ້ ໂດຍ ລາຄານີ້ເນາະ. ໂດຍ ໂດຍ ຖືກແລ້ວ. ແລ້ວຊ່າງນີ້ເປັນແນວໃດ ຈາກທີ່ເບິ່ງໃນຄລິບ ໂດຍ ຄົນໃດແບບຄື ຄົນໃດບໍ່ຄືນະ. ໂດຍ ເອົາ ເພິ່ນກະເບິ່ງຄືກັນ ຜູ້ໃຫຍ່ກະດີ ເນາະ ເພິ່ນກະເບິ່ງຫຼາຍລອບຫຼາຍຄລິບແລ້ວ ເພື່ອຄວາມໝັ້ນໃຈ. ແຕ່ລາຄາກະ ໂອ້ ໜັກເດ້ ບ້ານດົງ ສູງເຕີບເດ້ເນາະ. ຂະໜາດວ່າຍົກເສົາໃສ່ໄມ້ຍັງເອີ່ຍ ເຂົາຍັງເອີ້ນສູງຢູ່ເດ້. ໂອ້ ເພາະວ່າລູກນ້ອງເພິ່ນກະຫຼາຍພໍສົມຄວນ ຫ້າຄົນພຸ້ນເດ້. ຫຼາຍບໍ່? ແມ່ນ. ເອີ ກະຊິຍ້ອນອັນນີ້ຕິ ເພິ່ນຈັ່ງແພງເນາະ. ແມ່ນໆ ຢ້ານ ໂດຍ ເພື່ອລູກນ້ອງນຳພຸ້ນແຫຼະ. ຄິດເພື່ອລູກນ້ອງນຳເພິ່ນກະ ຄັນມັນເຫຼືອໜ້ອຍບັດມັນຊິບໍ່ໄດ້ຫຍັງເນາະ. ໂດຍ. ບໍ່ແມ່ນຄັນເຫຼືອ ຄັນເອີ້ນໜ້ອຍມັນຊິບໍ່ເຫຼືອຫຍັງ. ຄັນເອີ້ນໜ້ອຍຊິບໍ່ເຫຼືອຫຍັງ ຊິບໍ່ເຫຼືອເຈົ້າຂອງ. ໂດຍ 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 ໂດຍ. ເອົ້າ ບັດນີ້ເຮົາກະຊິໄດ້ ໄດ້ສ້າງຈັ່ງໃດກະຍັງບໍ່ທັນ ໂດຍ ວ່າກັນ ຄ່ອຍວ່າກັນອີກເທື່ອໜຶ່ງເນາະ. ເບິ່ງຫຼາຍໆ ສ້າງຫຼາຍໆບ່ອນ ເພື່ອຄວາມໝັ້ນໃຈ. ບັດນີ້ກະຄິດວ່າກະຄືຊິບໍ່ໄດ້ປ່ຽນຊ່າງດຸດອກ. ໂອເຄ ໂອເຄ. ໄປຫາຊ່າງໃນໃສບັດນີ້ ຊິປ່ຽນແຕ່ຊ່າງ ເຮືອນຊິບໍ່ແລ້ວຈັກເທື່ອເນາະ. ເຂົາກະຊິວ່າ ເຮືອນນີ້ກະບໍ່ໄປເຮັດມາແລ້ວ ຊິວ່າແຫຼະ. ບໍ່ປ່ຽນດອກ ເພາະເຮົາມາເຮົາກະຕາມເຮົາກະເອົາມາເຮັດ. ໂດຍ. ຕົກ ລົງກັນຮຽບຮ້ອຍ ຊິເຮັດໃບສັນຍາກັນກ່ອນບັດນີ້ ເພື່ອຄວາມ ເຮັດໃບສັນຍາ ບໍ່ບ້ຽວກັນເນາະ. ແມ່ນ ເຈົ້າເຮັດບໍ່ໄດ້ ແລ້ວເຈົ້າໂຕນໜີຂ້ອຍປັບ. ໂອ້ ຖືກ ຖືກ ຖືກ. ບໍ່ຈ່າຍເງິນ ບໍ່ຕ້ອງ ອັນນັ້ນແຫຼະຄືປັບ. ນັ້ນແຫຼະ ປັບໂດຍການບໍ່ຈ່າຍເງິນ. ປັບໂດຍການບໍ່ຈ່າຍເງິນ. ຊັ້ນໃຫ້ເຈົ້າເຮັດຟຣີຊື່ໆເລີຍ. ເຂົາຊິບໍ່ມາມ້າງກິນບໍ່ເນາະ? ບໍ່ດອກຕິ ເປັນຊັບສິນຂອງທາງນີ້ ຫ້ວຍ ມ້າງບໍ່ໄດ້ແລ້ວ. ກໍແບບບໍ່ພໍໃຈກັນເດ້ ບາງຄົນເປັນຈັ່ງໄດ. ແມ່ນ ຄືຊິບໍ່ມີດອກເນາະ. ໂດຍ ໂດຍ ໂດຍ. ເອົ້າ ອ້າຍ ບັດນີ້ເຮົາກໍຊິໄດ້ອຳລາພາຈາກກັບທັງສອງຄົນກັນເດີ ໄດ້ອຳລາ. ຫາສາວນວນອີກບໍ່? ບໍ່ ເມືອແລ້ວບັດນີ້. ວ່າກັບໄປຫາສາວນວນ ຫຼືຊິໄປຫາສາວພອນວິໄລ? ຍັງ ພອນວິໄລຕາມຫາຢູ່ໃດ໋. ເອົາແລ້ວ ເວົ້າເປັນຕາຢາກໄປຫາແທ້. ຍັງບໍ່ເຫັນຢູ່. ດຽວບັດເຮືອນເພິ່ນໃກ້ຊິອັນນັ້ນກ່ອນ. ພອນວິໄລຖາມຫາຢູ່ເດີ. ໂດຍ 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 ໂດຍ. ດີໃຈຢູ່ ມີຄົນຖາມຫາແບບນີ້ ເປັນຕາຢາກມາຢູ່. ເຄີຍເຫັນກັນເນາະ. ໂດຍ ຫາກັນ ໄປຫາເຂົາກໍຖາມຫາເລີຍ. ໂດຍ ດີ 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 ມີກຳລັງໃຈຢາກມາຫາເພິ່ນຢູ່ແບບນີ້. ຄັນວ່າມາແລ້ວມິດໃສ່ມ້ອຍ ບໍ່ຖາມບໍ່ຂ່າວນີ້ ຫ້ວຍ ກໍບໍ່ກ້າມາຄືກັນເນາະ. ບັດນີ້ກໍບ່າວນົງກໍຊິອຳລາພາຈາກພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຈົບພຽງເທົ່ານີ້ກ່ອນ. ບ່າວນົງຊິໄດ້ຕ່າວເມືອບ້ານກ່ອນ ເມືອເຮືອນເມືອຊານກ່ອນເດີ. ບັດນີ້ຂໍຂອບໃຈຂອບພະຄຸນຫຼາຍໆ.